ບໍ່ວ່າທ່ານຈະຮັບຟັງຢູ່ໃສ, ບໍ່ວ່າທ່ານຈະຮູ້ສຶກແນວໃດ, ຂໍຕ້ອນຮັບທ່ານເຂົ້າສູ່ສະຖານທີ່ອັນແສນອົບອຸ່ນ, ບ່ອນທີ່ເຮົາຈະຮັກສາໃຈຂອງເຮົາໄປນຳກັນ. ສະບາຍດີຜູ້ຟັງທີ່ໜ້າຮັກທຸກຄົນ, ຍິນດີຕ້ອນຮັບກັບມາພົບກັນອີກຄັ້ງໃນຮິ້ວໃຈພອດແຄສ. ມື້ນີ້ເຮົາຈະມາເວົ້າໃນຫົວຂໍ້ກ່ຽວກັບເວລາແຫ່ງຄວາມຮັກ. ເຄີຍບໍ່ທີ່ຄວາມສຳພັນຂອງທ່ານຄ່ອຍໆກາຍເປັນເລື່ອງປົກກະຕິ ຈົນບໍ່ໄດ້ຮູ້ສຶກພິເສດອີກຕໍ່ໄປ? ຄວາມຮັກຄືກັບຕົ້ນໄມ້ທີ່ຕ້ອງໄດ້ຮັບການດູແລ, ຫົດນ້ຳທຸກວັນ. ຖ້າປ່ອຍປະລະເລີຍ, ຕົ້ນໄມ້ນັ້ນກໍຈະຄ່ອຍໆແຫ້ງແລ້ງໄປ. ມັນເປັນເລື່ອງທຳມະດາທີ່ຄົນເຮົາຈະຕົກຢູ່ໃນໂໝດອັດຕະໂນມັດ ຫຼັງຈາກທີ່ຄົບຫາກັນມາໄລຍະໜຶ່ງ. ເຮົາຄິດວ່າຄວາມສຳພັນມັນດີຢູ່ແລ້ວ, ເຮັດໃຫ້ເຮົາລືມທີ່ຈະສ້າງຊ່ວງເວລາພິເສດໃຫ້ກັນແລະກັນ, ຈົນບາງຄັ້ງກໍບໍ່ໄດ້ໃຫ້ຄວາມສຳຄັນກັບຄວາມຮູ້ສຶກຂອງອີກຝ່າຍ. ຈິນຕະນາການເບິ່ງວ່າຊີວິດຄູ່ຂອງທ່ານຄືການເດີນທາງດ້ວຍເຮືອລຳໜຶ່ງໃນທະເລ. ໃນຕອນເລີ່ມຕົ້ນ, ເຮືອນັ້ນມີລົມພັດປຽບດັ່ງຄວາມຮັກທີ່ເຕັມໄປດ້ວຍພະລັງງານ, ຄວາມຕື່ນເຕັ້ນ ແລະ ຄວາມສົນໃຈໃນສິ່ງໃໝ່ໆ. ແຕ່ເມື່ອເຮົາເດີນທາງໄປດົນໆ, ເຮົາອາດຈະຊິນກັບການແລ່ນເຮືອ ຈົນລືມສັງເກດສິ່ງອ້ອມຂ້າງ ຫຼື ແມ້ກະທັ່ງບໍ່ໄດ້ເວົ້າລົມກັນຢ່າງເລິກເຊິ່ງຄືເກົ່າ. ເຮືອເລີ່ມແລ່ນໄປດ້ວຍໂຕເອງ, ເປັນພຽງການເຄື່ອນໄຫວແບບອັດຕະໂນມັດ. ຄວາມສຳພັນກໍເຊັ່ນດຽວກັນ, ຖ້າເຮົາປ່ອຍໃຫ້ມັນເປັນໄປແບບນັ້ນ, ມັນກໍຈະຄ່ອຍໆສູນເສຍຄວາມສົດໃສໄປ. ແຕ່ຈະເປັນແນວໃດ ຖ້າເຮົາປ່ຽນແນວຄິດ? ຈະເປັນແນວໃດ ຖ້າເຮົາຄິດວ່າການອອກເດດກັນບໍ່ແມ່ນການເສຍເວລາ, ແຕ່ເປັນການເກັບຄ່າພະລັງງານຂອງເຮືອລຳນັ້ນຄືນມາຫາ? ການອອກເດດຄືການອອກຈາກໂໝດອັດຕະໂນມັດມາສູ່ໂໝດພິເສດອີກຄັ້ງ. ມັນຊ່ວຍກະຕຸ້ນສານເຄມີໃນສະໝອງທີ່ຊື່ວ່າໂດປາມີນ, ເປັນສານຕົວດຽວກັບທີ່ເຮັດໃຫ້ເຮົາຮູ້ສຶກຮັກກັນໃນຕອນທຳອິດ. ມັນເປັນການເພີ່ມສີສັນ ແລະ ຄວາມໜ້າສົນໃຈໃຫ້ກັບຄວາມຮັກຂອງທ່ານ. ສະນັ້ນ, ລອງເຮັດສິ່ງງ່າຍໆເບິ່ງ, ອາທິດລະເທື່ອ, ຂໍຄວາມນັດອີກຝ່າຍໄປເດດກັນແບບເປັນທາງການ, ບໍ່ວ່າຈະເປັນການກິນເຂົ້າແລງຢູ່ຮ້ານທີ່ບໍ່ເຄີຍໄປ ຫຼືວ່າການຍ່າງຫຼິ້ນນຳກັນໂດຍທີ່ບໍ່ໄດ້ເບິ່ງໂທລະສັບ. ພຽງແຕ່ໃຫ້ເວລາທີ່ມີຄ່າແກ່ກັນ, ພຽງແຕ່ເປັນເວລາສຳລັບເຮົາສອງຄົນເທົ່ານັ້ນ. ການເບິ່ງແຍງຄວາມຮັກຂອງທ່ານ ກໍຄືການເບິ່ງແຍງສຸຂະພາບໃຈຂອງທ່ານເອງ. ສຸດທ້າຍນີ້, ໃຜມັກລາຍການດີໆແບບນີ້, ຂໍຊ່ວຍເຫຼືອເຮົາໂດຍການກົດໄລ້, ກົດແຊເພຈໃຫ້ເຮົາແດ່ເດີ້, ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຜົນງານດີໆແບບນີ້ຕໍ່ໄປ. ແລ້ວພົບກັນໃໝ່ໃນຕອນຕໍ່ໄປ, ເຮົາຈະຮັກສາໃຈຂອງເຮົາໄປນຳກັນ.